ບິ່ງແມ່ນນີ້ພີ່ນ້ອງ ມັນກໍຫາກະໃສ່ມອງແຖວນີ້ນີ້ ເຂົາໃສ່ສອງຄົນເຂົາມາຫວ່ານແຫນະພີ່ນ້ອງ ຫາກະໄດ້ໜ້ອຍໜຶ່ງວ່າຊັ້ນ. ແຕ່ບ່າວຈັນກໍເມື່ອກ່ອນກໍໃສ່ຢູ່ຫັ້ນ ແຕ່ບ່ອນນີ້ຍັງບໍ່ໄດ້ໃສ່ ບ່າວຈັນຈະໃສ່ໄປທາງນີ້ກ່ອນພີ່ນ້ອງ ລອງເບິ່ງກ່ອນ ມື້ໜຶ່ງຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ອ້ອມແລ້ວກໍດຶງຕ້ອງ ໂອ້ ພີ່ນ້ອງນີ້ ຄ້ອນເຂົ້າມາ ເພາະວ່າມອງເຮົາຕີນໜັກດີເດ້ ເພິ່ນເອົາມອງໃຫຍ່ແລ້ວກໍໃສ່ຊ່ອຍເຫຼັກເພິ່ນນະ ເຫັນບໍ່? ໂອ້ ວ່າຊິໄປຫັ້ນບໍ່ໄດ້ ໄປລົງຢູ່ຫັ້ນຫາ ໄລຟ໌ສົດ ໄລຟ໌ສົດຖ່າຍໃຫ້ເຂົາເບິ່ງເດ້ ຖ່າຍຢູ່ຄລິບຢູທູບ ຊ່ອງໃດ? ຊ່ອງອາຈານບ່າວລາວແຊນແນວນະ. ໂອ້ ແມ່ນ ຖາມໄດ້ວ່າ ພໍດີ ພໍດີເນາະ ເພິ່ນຈະ ພີ່ນ້ອງເພິ່ນມາຖາມ ມັນຊ່ອງພີ່ນ້ອງເອີຍ ເພິ່ນຈະກົດຕິດຕາມ ກົດໄລ ກົດແຊຊ່ວຍພີ່ນ້ອງ ເອົາ ຂອບອົກຂອບໃຈນຳ. ຂ້າມມາພີ່ນ້ອງ. ພີ່ນ້ອງເອີຍ ໄປ ໄປ ໄປ. ໄປຫາປາ ຫາປາພີ່ນ້ອງ ຫາປາເດີ ໄປຄືເກົ່າພີ່ນ້ອງເອີຍ ໃສ່ແມັກອັດດຳ ຂີ້ຝຸ່ນຫຼາຍໂພດ. ຈາກບ້ານເຮືອນບ່າວຈັນມາກໍໄກໜ້ອຍໜຶ່ງພີ່ນ້ອງ. ໂອ້ ເສັ້ນທາງມັນຈະໄປໄດ້ບໍ່ພີ່ນ້ອງ? ໂອ້ ເຂົາຂຸດຢູ່ນີ້ພີ່ນ້ອງ ໄປບໍ່ໄດ້ລະ. ໂອ້ ພີ່ນ້ອງ ແລ້ວວ່ານີ້ນະ ລົດສະລິງໄປບໍ່ໄດ້ພີ່ນ້ອງ. ໂອ້ ພີ່ນ້ອງ ລົດສະລິງໄປບໍ່ໄດ້ແລ້ວນີ້ນະ. ໂອ້ ນີ້ ຊິໄປໄດ້ຢູ່ບໍ່ພີ່ນ້ອງເອີຍ? ລົດສະລິງເຮົານະ ມື້ນີ້ເປັນຂຸມແລ້ວເຂົາຈົກໜອງນີ້ນະ. ໄປບໍ່ໄດ້ພີ່ນ້ອງເອີຍ. ໂອ້ ໂອ້ ວ່າຊິໄປຫັ້ນບໍ່ໄດ້ ໄປລົງຢູ່ຫັ້ນຫາ ໄລຟ໌ສົດ ໄລຟ໌ສົດຖ່າຍໃຫ້ເຂົາເບິ່ງເດ້ ຖ່າຍຢູ່ຄລິບຢູທູບ ບ່າວລາວແຊນແນວນະ. ໂອ້ ແມ່ນ ຕິດຕາມໄດ້ວ່າ ພໍດີນະ ເພິ່ນຈະ ພີ່ນ້ອງເພິ່ນມາຖາມ ມັນຊ່ອງພີ່ນ້ອງເອີຍ ເພິ່ນຈະກົດຕິດຕາມ ກົດໄລ ກົດແຊຊ່ວຍພີ່ນ້ອງ. ເອົາ ຂອບອົກຂອບໃຈນຳ. ຂໍສົ່ງຢູທູບແດ່ ອັນນີ້ກະ ເຈົ້າເອົາເວົ້າໃສ່ກະໄດ້ວ່າ ຈານບ່າວລາວແຊນແນວ. ຈານບ່າວລາວແຊນແນວ ເປັນສາຍຫາຢູ່ຫາກິນນີ້ລະ. ອໍ ໂດຍ ໂດຍ. ເຈົ້າເອົາເລື່ອນໆຂຶ້ນໄປ ມີໂປຣໄຟລ໌ມັນອອກມາ. ຈານບ່າວລາວແຊນແນວ. ໂອເຄ. ໄລຟ໌ສົດຢູ່ຫວາ? ແມ່ນ. ໄລຟ໌ສົດຢູ່ຕິກຕັອກ ຢູ່ຢູທູບເນາະ. ຂໍອະນຸຍາດກ່ອນເນາະ ພິມໃສ່ເນາະ. ອອກຢູ່ບໍ່? ປັບເດີ. ເຂົ້າໄປບໍ່ໄດ້ນະ ມາເທື່ອນີ້ບ່າວຈັນມາທາງໃໝ່ລະພີ່ນ້ອງເອີຍ. ເຮົາຈະໄປທາງນີ້ເບິ່ງ ຊິອອກ. ທາງມັນຕັນເນາະ ທາງຕັນແລ້ວ ລົດອັນໄປບໍ່ໄດ້ນະ ແປວ່າທາງມັນ ເຂົາຄາ ເຂົາເຈົ້າຄານະ ເຂົາເຈົ້າຄານ. ດຽວນີ້ມາເສັ້ນທາງຮ່ອມໃໝ່ນະ ມັນໄປທາງໃດນໍ? ວ່າດຽວອັນລົງໄປນີ້ມັນໄປອອກຢູ່ອັນນ່າໜອງນ້ຳນີ້ບໍ່? ວ່າຄັນວ່າລົງໄປຢູ່ນີ້ມັນໄປອອກຢູ່ບ່ອນອັນນ່າໜອງນີ້ບໍ່? ຢູ່ນີ້ມັນຈະມີໜອງຢູ່ລຸ່ມຫັ້ນນະ ໄປອອກຢູ່ຫວາ? ແຕ່ລະເທື່ອໄປຢູ່ຫັ້ນ ທາງອັນມັນເຂົາຄູນດິນແລ້ວລົດສະເລັງໄປບໍ່ໄດ້. ໄປໄດ້ ແຕ່ວ່າໝູ່ນ້ອງນີ້ ແຕ່ວ່າຂ້າມຄອງມາບໍ່ໄດ້. ແມ່ນໆ ຂ້າມຄອງມີແຕ່ໄປຈອດຢູ່ຟາກທາງນີ້ດອກ. ໂອ້ ລ້ຽວຂວາເຂົ້າໄປແລ້ວອອກໄປຢູ່ຫັ້ນເນາະ. ໂອ້ ຂອບໃຈ ຂອບໃຈ. ໂດຍ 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 ຂອບໃຈຫຼາຍ ຂອບໃຈຫຼາຍ. ໂອ້ ພີ່ນ້ອງ ເຮົາບໍ່ມາຈັກເທື່ອໄດ໋ເດ້ ບ່ອນນີ້ນະ ມາທາງໃໝ່ແລ້ວນີ້ ມາທາງດິນຈັດສັນນະ ຢູ່ນີ້ມັນເປັນດິນຈັດສັນນະ ພີ່ນ້ອງເອີຍ ດິນຈັດສັນທາງອັນນ່າ ທາງນີ້ນະ ເປັນແຕ່ເຮືອນຄົນໝົດ. ໄປແລ້ວກໍລ້ຽວຂວາໄປເບິ່ງກ່ອນ ລ້ຽວຂວາເຂົ້າໄປ. ມາທາງນີ້ໄກເຕີບແລ້ວພີ່ນ້ອງ. ໂອ້ຍ ນີ້ເປັນບ່າວຈັນບໍ່ມາຈັກເທື່ອເດ້. ໄປໄດ້ບໍ່? ແມ່ນໜ້າຈະແມ່ນຈະໄປບ່ອນນີ້ພີ່ນ້ອງ. ໂອ້ ລຳບາກເວີຍ. ແມ່ນໄປນີ້ລະພີ່ນ້ອງເອີຍ. ເອົາ ໂອ້ ອອກຢູ່ ອອກຢູ່ ເຫັນຄອງນ້ຳແລ້ວພີ່ນ້ອງ. ນີ້ ນີ້ ຄອງນ້ຳພີ່ນ້ອງເອີຍ. ປົກກະຕິເຂົາຈະມາທາງຫຼັງນີ້ເດ້ ເຂົາຈະອອກມາທາງນີ້ພີ່ນ້ອງ ຄືທາງນີ້ມາ ນີ້ມັນໄດ້ລະ. ມາຮອດຈຸດສະຖານທີ່ລວມແລ້ວພີ່ນ້ອງ. ນີ້ ໂອ້ ມີຄົນຫາແລ້ວພີ່ນ້ອງເອີຍ ມີຄົນລົງກ່ອນແລ້ວເດ້ນີ້ພີ່ນ້ອງ. ໂອ້ ແລ້ວລະ ພີ່ນ້ອງ ເຂົາລົງແລ້ວນີ້ ນີ້ ໂອ້ ຊິບໍ່ໄດ້ກິນແລ້ວພີ່ນ້ອງ. ຢູ່ແລ້ວພີ່ນ້ອງ. ມາໂອ້ ນີ້ສອງຄົນນະ ເອົາລົງມອງແລ້ວພີ່ນ້ອງ. ໂອ້ ຕິດຕໍ່ມາຮອດແລ້ວກໍບ່າວຈັນກໍຈະລົງເບິ່ງກ່ອນພີ່ນ້ອງ. ໄປ ກໍລໍຕິດຕາມຮັບເບິ່ງຮັບຊົມນຳກັນພີ່ນ້ອງ. ໂອ້ ເອົາມອງມາຄືເກົ່າຫັ້ນລະ. ມາຊົມບັນຍາກາດນຳບໍ່ພີ່ນ້ອງ. ຢູ່ບ່ອນນີ້ເຈົ້າໃສ່ແລ້ວຫວາ? ຈຸເອົາລົງແລ້ວຫວາບ່ອນນີ້ນະ? ຍັງບໍ່ໄດ້ໃສ່ເທື່ອຕິ? ຫາກະມາຫວາ? ໝານບໍ່? ໂອ້ ເພິ່ນກໍຫາມາຮອດນະພີ່ນ້ອງເອີຍ. ເຂົາກໍຫາມາຮອດເດ້ ເຮົາກໍ ອັນນີ້ກໍຫາກະມາ ຮູ້ວ່າຈະໄດ້ປາບໍ່ ເອົາມອງມາ ມາລັດໄປຊະລະ. ນີ້ພີ່ນ້ອງເຫັນບໍ່ນະ ເພິ່ນກຳລັງຫານະ ເຂົາກໍລັດມອງຢູ່ນີ້ລະ. ໄປ ບ່າວຈັນຈະລັດຢູ່ນີ້ອີກກ່ອນ ລັດຕົວນີ້ພີ່ນ້ອງ ລັດຕົວນີ້ອອກໄປຕົວນັ້ນ ລັດອ້ອມກ່ອນເນາະ ລອງເບິ່ງພີ່ນ້ອງ. ນ້ຳຂຶ້ນໜ້ອຍໜຶ່ງນະ ນ້ຳນະ. ມື້ນັ້ນບ່າວຈັນມານີ້ ປະມານ 4-5 ມື້ຫຼັງນີ້ນ້ຳແຫ້ງແລ້ວ ແຕ່ວ່າມື້ນີ້ນີ້ ນ້ຳຂຶ້ນໜ້ອຍໜຶ່ງ ແຕ່ວ່າມື້ນີ້ກໍແດດອີກແລ້ວ. ບໍ່ແມ່ນມື້ວານຫັ້ນ ໜ້າຈະຂຶ້ນຫຼາຍ ໄປຮອດຢູ່ພຸ້ນເລີຍນະ ມັນແຫ້ງແລ້ວ. ຫົວມອງໃໝ່ມອງທີ່ເຮົາຫາກໍລົງອັນນະ ຮອບທີສອງແລ້ວ. ມີປາຕາຍຕົວໜຶ່ງນະ ເຂົາ ພີ່ນ້ອງ ພາກັນເກັບຂຶ້ນມານີ້ ປາຕາຍຕົວໜຶ່ງ ຕົວແມ່ນເຂົາຈູດໄຟບໍ່ ຫຼືວ່າປາເຂົາອອກບໍ່? ມີປາເນົ່າຕາຍຕົວໜຶ່ງນະ ປາເນົ່າຕາຍຢູ່ໃນຕົວນີ້. ເບິ່ງແມ່ນນີ້ພີ່ນ້ອງ ມັນກໍຫາກະໃສ່ມອງແຖວນີ້ນະ ເຂົາໃສ່ສອງຄົນ ເຂົາມາຫວ່ານແຫນະພີ່ນ້ອງ ຫາກະໄດ້ໜ້ອຍໜຶ່ງວ່າຊັ້ນ. ແຕ່ບ່າວຈັນກໍເມື່ອກ່ອນກໍໃສ່ຢູ່ຫັ້ນ ແຕ່ບ່ອນນີ້ຍັງບໍ່ໄດ້ໃສ່ ບ່າວຈັນຈະໃສ່ໄປທາງນີ້ກ່ອນພີ່ນ້ອງ ລອງເບິ່ງກ່ອນ. ມື້ໜຶ່ງຄ່ອຍເບິ່ງນຳກັນເດີພີ່ນ້ອງເດີ. ປາສອງໂຕຊື່ໆ ນັ້ນ ແມ່ນມາຍັງພໍໄດ້ປີ້ງ ແຕ່ມື້ນີ້ນະບໍ່ຮູ້ລະ ວ່າຊິໄປຢູ່ຫັ້ນ ລອງເບິ່ງກ່ອນພີ່ນ້ອງ. ໄປ ແມ່ເຂົາກໍມາ ມີຄົນມາອີກແລ້ວ. ໂອ້ ນີ້ ນີ້ມີຄົນມາຫຼາຍ ຍ່າງອ້ອມແລ້ວກໍດຶງຕ້ອງ. ໂອ້ ພີ່ນ້ອງນີ້ ຄ້ອນເຂົ້າມາ ເພິ່ນ ເພາະວ່າມອງເຮົາຕີໜັກດີເດ້ ເພິ່ນເອົາມອງໃຫຍ່ແລ້ວກໍໃສ່ຊ່ອຍເຫຼັກເພິ່ນນະ ເຫັນບໍ່? ເອົາມາຈັກດ່າງ? ດ່າງດຽວ ດ່າງດຽວ. ເຈົ້າໃສ່ແລ້ວກໍດຶງກວາດເລີຍຕິ? ເອີ ດຶງແບບວ່າເຮົາຄ່ອຍເລົ້າເຂົ້າມາໃຫ້ ອ້ອມໝູນເຂົ້າ ອ້ອມໝູນເຂົ້າ. ເອົາ ພີ່ນ້ອງ ເຮົາຈະໃສ່ມອງນ້ອຍ ມອງນ້ອຍ ມອງດຽວນີ້ຍັງບໍ່ໄດ້ປາຈັກໂຕນັ້ນນະ ປາສອງໂຕຈະພໍປີ້ງຢູ່ບໍ່ນີ້? ນີ້ຢູ່ຫັ້ນກໍເຂົາກໍມາກ່ອນ ເຂົາຂວາງແຫກ່ອນ. ມື້ນັ້ນກໍຂ້ອຍກໍມາເທື່ອໜຶ່ງ ມາແລ້ວວ່າພໍໄດ້ປາ 10-20 ໂຕນີ້ແຫຼະ ພໍໄດ້ປີ້ງມື້ແລງນະ. ເຈົ້າກໍຢູ່ແຖວນີ້ຫວາ? ຂ້ອຍຢູ່ນາສາລານີ້. ຢູ່ ນາສາລານະ ນາສາລາ. ຢູ່ຈັກສັນນີ້ ນາສາລາ ບ່ອນປ້ຳນ້ຳມັນນີ້ນະ ປ້ຳນ້ຳມັນນາສາລານະ. ແຖວປ້ຳແຖວການຕະຫຼາດນ້ອຍ. ເອີ ແຖວຕະຫຼາດນ້ອຍຫັ້ນລະ ແມ່ນລະ ແຖວປ້ຳແຖວຕະຫຼາດນ້ອຍ. ອ້າວ ພີ່ນ້ອງ ຂໍອະນຸຍາດໄປໃສ່ມອງອີກກ່ອນນະ ໄດ້ແຕ່ປາສອງໂຕ ມັນມື້ແລງນີ້ຈະໄດ້ປີ້ງຢູ່ບໍ່? ຍັງຄ່ອຍໄປຕິດຕາມຮັບຊົມ ເຮົາຈະໃສ່ໄປທາງນີ້ເບິ່ງ ກໍລັດເອົາປານ້ອຍກ່ອນພີ່ນ້ອງ. ພີ່ນ້ອງ ສະຫຼຸບຜົນງານລະ ຫາປາມື້ນີ້ນະ ໂອ້ຍ ປາຫ້າໂຕ ໃສແທ້ໃສວ່າ ພີ່ນ້ອງເຫັນບໍ່ນີ້? ປາຂາວສີ່ຫ້າໂຕຊື່ໆ ພີ່ນ້ອງນີ້. ແລ້ວກໍບ່າວຈັນກໍບໍ່ໄດ້ປາກັນນີ້ ເກັບບັກຫອຍເອົາ ວ່າຫອຍກິບກີກໍມີ ກະປູກໍສອງໂຕ ຫອຍປາກກວາງ ຫອຍສະຫຼຽວ ຫອຍຂົມ ແມ່ນຫຍັງກໍເກັບໄປເບິດໃສ່ໃນໝວກນີ້ພີ່ນ້ອງເອີຍ. ເພາະວ່າຟ້າມັນຄ່ຳແລ້ວນີ້ ນີ້ເບິ່ງແມ ມືດເຕີບພີ່ນ້ອງນີ້ ຊົ່ວວ່າບ່າວຈັນຈະໄປຮອດເຮືອນແລ້ວກໍມືດແລ້ວໄດ໋ພີ່ນ້ອງເອີຍ. ເອົາ ຂໍອະນຸຍາດກັບເຮືອນກັບຊານກ່ອນມື້ນີ້ນະ ຂໍໂທດອະໄພບໍ່ໝານລະ ເພາະວ່າເນື່ອງຈາກຫຼາຍຄົນມາຫາຢູ່ຫາກິນນະ ມີສອງສາມຈຸນະນີ້ ຍັງມີ ນີ້ຜູ້ໜຶ່ງກໍຍັງຫາກິນ ສອງຈຸກໍພາກັນໄປເຮືອນລະນີ້ ບ່າວຈັນກໍຫາກໍອອກມາດຽວນີ້ ກັບເຮືອນກ່ອນ ມືດຄ່ຳຈືດຈາງແລ້ວພີ່ນ້ອງເອີຍ. ຂໍໂທດອະໄພບໍ່ໝານເນາະ ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະແດງຄວາມຂອບໃຈເດີ ເຂົ້າມາຕິດຕາມມາຊົມ ບາຍບາຍພີ່ນ້ອງ ສະຫວັດດີຄັບ.